ໄປເຈີໝູ່ເຈີຄູ່ ແລ້ວບັງເອີນເຈີແບບພີ່ນ້ອງຂອງໝູ່ຄູ່ອີ່ຫຍັງແບບຊີ້ ເຄີຍມີບໍ່? ເຮົາສວມຈິດວິນຍານໃນການເປັນເຊວໃນຕອນນັ້ນ ກໍຄືເປັນເຊວໃນຕະຫຼອດທີ່ພ້ອມມານະທຸກສະຖານະການ. ໂອ້ໂຫ ມີຕະຫຼອດແຫຼະຕົງນີ້ ມີຕະຫຼອດ ຊິໄປກິນເບຍກະຢ່າເນາະ ເຮົາສວມວິນຍານນັກຂາຍໄປໂລດ. ສົມມຸດວ່າ ອໍ ໝູ່ຕໍ່ໝູ່ມີແຜນອອກລົດຊີ້ເນາະ ເຮົາກໍໃສ່ໄປເລີຍ ສວມວິນຍານຂາຍໄປເລີຍ ປະມານນີ້. ຊິລົມເລື່ອງອື່ນໆກະຢ່າ ເອົາເລື່ອງນີ້ມາກ່ອນ. ມັນກ່ຽວມາຫາເຮົາກ່ອນແມ່ນບໍ່? ແນວໃດຊິໄດ້ຍອດຕ້ອງເຮັດເອົາແມ່ນບໍ່? ຊິລົມເລື່ອງໃດກະຢ່າ ເອົາເບີໂທມາກ່ອນ ສົ່ງໂບຣຊົວໃຫ້ກ່ອນເລີຍ. ແມ່ນ ຈະຄ່ອຍຍົກເບຍທີຫຼັງຕອນນັ້ນນະ. ສົ່ງໂບຣຊົວໃຫ້ກ່ອນ. ໃນໃຈນີ້ພໍຢາກເອົາໃບຈອງມາຂຽນໃຫ້ເລີຍແຫຼະຕອນນັ້ນນະ. ໄປຮ້ານເບຍຊິໄດ້ລາງວັນນະຊັ້ນ. ໂດຍ. ແລ້ວບັດນີ້ຄິດຈັ່ງໃດກັບລູກຄ້າທີ່ວ່າໄປຄິດກ່ອນ ແບບມາຖາມເຮົາແລ້ວໄປຄິດກ່ອນຫັ້ນນະ? ສຳລັບລູກຄ້າທີ່ວ່າໄປຄິດກ່ອນ ແຕ່ວ່ານ້ອງກໍເຂົ້າໃຈ ເພາະວ່າຫຍັງ? ໜຶ່ງມາເນາະ ລູກຄ້າຕ້ອງໄດ້ໄປປຶກສາຫຼາຍຄົນ ເພາະວ່າເຮົາຈະຕັດສິນໃຈຄົນດຽວບໍ່ໄດ້ຊີ້ນະ. ຈະມີບາງເຄສເນາະທີ່ວ່າ ອໍ ຕ້ອງໄປປຶກສາຄອບຄົວ ເຊັ່ນວ່າຖາມວ່າ ແມ່ນ ເຊັ່ນວ່າຖາມວ່າ ຈະອອກລົດມື້ໃດ ຈະເອົາສີໃດ ຫຼືວ່າໄປຫາມື້ຫາຍາມວ່າ ໄປຫາມື້ຫາຍາມ ເພາະວ່ານ້ອງເຂົ້າໃຈບາງຄົນວ່າຈະຕັດສິນໃຈ ນະຕອນນັ້ນບໍ່ໄດ້. ອາລົມທີ່ໄດ້ຄຳຕອບຈາກລູກຄ້າວ່າຂໍກັບໄປຄິດກ່ອນ ມັນຄືອາລົມເຮົາທີ່ແບບວ່າເຮົາໄປສະໝັກວຽກ ແລ້ວເຂົາເຈົ້າຕອບເຮົາວ່າ ແລ້ວຊິຕິດຕໍ່ກັບເດີ ມັນເປັນອາລົມດຽວກັນບໍ່? ຄັນລູກຄ້າວ່າກັບໄປຄິດກ່ອນ ກໍແບບ ໃຈວອຍ ໃຈຢາກວືບໜ້ອຍໜຶ່ງ ໃຈວືບໜ້ອຍໜຶ່ງ ແຕ່ກໍ ຄັນຜ່ານໄປສອງສາມມື້ເຫັນລູກຄ້າໂທມາກໍວ້າວ ດີໃຈ ມື້ນັ້ນອາລົມດີ. ມີບໍ່ ເຫດການນີ້ມີບໍ່? ມີ. ໂອ້ ມີຕະຫຼອດເລີຍ ມີຕະຫຼອດເລີຍແມ່ນບໍ່? ອາລົມດີເບິດມື້ເລີຍ ບໍ່ເວົ້າຫຍັງ ໃຫ້ແດ່. ຄັນບໍ່ໄດ້ໜ້າຫຍຸ້ງໆນີ້ລະແມ່ນວ່າລູກຄ້າບໍ່ຕອບມາເລີຍ. ແມ່ນ.